ສະບາຍດີຈຸເຈົ້າ ເຈີກັນຕອນແລງຂອງວັນຈັນ ກັບອ້າຍເມົາຄົນເດີມ. ເປັນຈັ່ງໃດສຳລັບສອງສາມອາທິດກ່ອນທີ່ວ່າອ້າຍເມົາຫາຍຕົວໄປ ພາກັນເທຣດໄດ້ກຳໄລຢູ່ບໍ່? ເຊິ່ງມື້ນີ້ເຮົາກໍກັບມາແລ້ວ ອ້າຍເມົາຄົນນີ້ກັບມາແລ້ວນະຈ໊ະ. ມາອັນນີ້ກໍອັບເດດຊ້າເລີຍເນາະ ເພາະວ່າຕິດພາລະກິດຫັ້ນນະ ແລ້ວກໍເຮົາມາເບິ່ງ ຕ່າງໄດ້ອັນເບິ່ງກຣາຟໄປເລີຍວ່າ ມັນຊິອອກມາຮູບແບບໃດ. ແຕ່ວ່າຈາກທີ່ເບິ່ງສັງເກດມາມື້ນີ້ເບິດມື້ ກຣາຟມັນກໍບໍ່ໄປໃສເລີຍ ຢູ່ບ່ອນເກົ່າ. ອັນນີ້ກໍບໍ່ຮູ້ຄືກັນວ່າຊິຈັ່ງໃດ. ໂອເຄ ແລ້ວເຮົາມາເບິ່ງຂ່າວກັນດີກວ່າ ວ່າຂ່າວໃນສອງອາທິດກ່ອນທີ່ເຮົາຫາຍໄປ ມັນເປັນຈັ່ງໃດ ແລ້ວກະອາທິດນີ້ເດ ມີຫຍັງແດ່ທີ່ວ່າໜ້າສົນໃຈ. ໂອເຄ ເຮົາມາເບິ່ງກັນທີ່ໜ້າ Forex Factory ຂອງເຮົາ again ເນາະ. ອັນນີ້ແມ່ນໜ້າຂອງ Forex Factory ຂອງອາທິດນີ້ເດີ ເພາະວ່າອາທິດກ່ອນນີ້ມັນບໍ່ມີຫຍັງເລີຍ ສອງອາທິດກ່ອນທີ່ວ່າເຮົາຫາຍໄປຫັ້ນນະ ມັນບໍ່ໄດ້ມີຫຍັງອັບເດດເລີຍ. ເອົາງ່າຍໆກໍຄືມັນປິດເນາະ ລັດຖະບານມັນປິດ ເຂົາເຈົ້າກໍບໍ່ເຮັດວຽກ ແລ້ວກໍບໍ່ໄດ້ມີຫຍັງເກີດຂຶ້ນ. ແຕ່ວ່າອາທິດກ່ອນນີ້ມັນກໍມີເລື່ອງພີກໜ້ອຍໜຶ່ງເນາະ ເພາະວ່າເພິ່ນໄດ້ມີການສຳພາດປະທານເຟດ ຫຼືວ່າ ແລ້ວກໍຜູ້ທີ່ເຂົາເຈົ້າເອີ້ນກໍສະມາຊິກຂອງ Federal ນະ ເພິ່ນໄດ້ມີການສຳພາດກັນ ແລ້ວກໍມີທ່າທີທີ່ວ່າແນວໂນ້ມໄປທາງແຂງຄ່າທອງຄຳເນາະ ແຂງຄ່າ ຂໍໂທດ ແຂງຄ່າຄ່າເງິນເນາະ ທີ່ວ່າເພິ່ນບົ່ງບອກວ່າເສດຖະກິດຕອນນີ້ຍັງດີຢູ່ ແລ້ວກະບໍ່ມີທ່າທີວ່າຈະຫຼຸດດອກເບ້ຍເພື່ອເພີ່ມໃສ່ເງິນເຟີ້ເທື່ອຫັ້ນນະ. ມັນກໍເລີຍແບບວ່າອອກແວວວ່າເດືອນ 12 ນີ້ກະອາດຈະຍັງບໍ່ຫຼຸດດອກເບ້ຍເທື່ອ ກໍເລີຍເກີດມີການ panic sell ຂຶ້ນມາ ບວກໃສ່ກັບການທີ່ວ່າລັດຖະບານຂອງທຣຳ ລັດຖະບານຂອງໄອ້ທຣຳມີທ່າທີທີ່ຈະເປີດໃນອາທິດນີ້ຫັ້ນນະ. ຈາກ ອັນນີ້ແມ່ນຍ້ອນໄປມື້ວັນສຸກເດ້ ກໍເລີຍເກີດເປັນແທ່ງແດງມະຫັດສະຈັນຂອງເຮົາໃນມື້ວັນສຸກນີ້ປະມານ 8,000 ຫາ 10,000 ຈຸດໄດ້. ແລ້ວຕອນນັ້ນອ້າຍເມົາກໍບໍ່ໄດ້ຫຼິ້ນ sell ດອກເນາະ ເພາະວ່າເຈັບຈາກມື້ວັນພະຫັດເນາະ ວັນພະຫັດເຮົາ sell ກັນໄປແລ້ວມັນລາກກິນ SL ເຮົາສອງຮອບ ເຮົາກໍເລີຍບໍ່ຫຼິ້ນເລີຍ ເພາະວ່າແພ້ຕາມກຳນົດແລ້ວເດ້. ແລ້ວມື້ນີ້ມັນລົງມາກໍເຫຼືອໃຈໜ້ອຍໜຶ່ງເນາະ ແຕ່ກໍຫຼິ້ນແຜນໜ້າ buy ແທນເນາະ. ຕອນນີ້ກໍຖືກຳໄລຢູ່ປະມານ 2-3 ພັນຈຸດເນາະ ປະມານສັກ 100 ດອນຕອນນີ້. ແລ້ວນອກຈາກຂ່າວຕົວເລກຂອງພວກນີ້ເນາະ ອ້າຍເມົາຊິພາມາເບິ່ງວ່າມີຂ່າວຫຍັງແດ່. ໜຶ່ງກໍຄືແມ່ນ FOMC meeting minute ກໍຄືຍ້ອນຫຼັງ ເປັນການປະຊຸມຍ້ອນຫຼັງເລັກໆນ້ອຍໆຂອງເພິ່ນ ອາດຈະມີການສຳພາດຂອງສະມາຊິກ Federal ເນາະ. ຕໍ່ມາກໍເປັນຄ່າແຮງເນາະ ຄ່າແຮງໂດຍສະເລ່ຍ average hour earning ຄ່າແຮງໂດຍສະເລ່ຍຂອງແຮງງານເມກາ. ຕໍ່ມາກໍຈະເປັນ unemployment non farm employment change ເນາະ non farm employment change ຕົວນີ້ກໍຈະເປັນອັດຕາຄວາມປ່ຽນແປງຂອງຕົວເລກຜູ້ຈ້າງງານ. ຕໍ່ມາແລ້ວກໍຈະເປັນຂອງ unemployment rate ເນາະ ແລ້ວກໍ unemployment claim ມັນຈະມາຄູ່ກັນ ແຕ່ວ່າຢູ່ນີ້ກໍຍັງມາກໄວ້ວ່າເປັນ tentative ຢູ່ເນາະ ອາດຈະມີການປ່ຽນແປງ. ເຊິ່ງສອງຂ່າວນີ້ກໍຈະເປັນຂ່າວທີ່ວ່າອັດຕາຜູ້ທີ່ວ່າຢາກເອົາສະຫວັດດີການ ຢາກເອົາສະຫວັດດີການຜູ້ວ່າງງານ ແລ້ວກະຜູ້ທີ່ຮັບເອົາກັບ ເຂົາເຈົ້າເອີ້ນກໍເລດເງິນ ຄ່າຕອບແທນ. ແລ້ວຂອງວັນສຸກເນາະ ກໍຈະເປັນຂ່າວຂອງ manufacturing Fed Manufacturing PMI ແລະກະ Fed Service PMI ເປັນສອງອັນນີ້ເປັນຂ່າວຄວາມເພິ່ງພໍໃຈຂອງຜູ້ຊົມໃຊ້ເນາະ ຕໍ່ກັບການຜະລິດ ແລະການບໍລິການ. ຕົວເລກພວກນີ້ນີ້ ທັງເບິດແລ້ວແມ່ນ ຄັນວ່າຜູ້ໃດທີ່ມັກຫຼິ້ນໂຊນຂ່າວເນາະ ແມ່ນໃຫ້ຫຼິ້ນຕາມຕົວເລກອອກເລີຍເນາະ ຫຼິ້ນຫຼັງຕົວເລກອອກໜ້ອຍໜຶ່ງ ຫຼິ້ນແບບວ່າ example ເນາະ ຕົວຢ່າງ ຖ້າວ່າຕົວເລກອອກມາດີ ສ່ວນຫຼາຍຂ່າວຢູ່ນີ້ນະຈະໄປໃນທາງທີ່ດຽວກັນ ກໍຄື ຄັນຕົວເລກອອກມາດີ ໂດລາແຂງ ຄຳລົງ. ແຕ່ຄັນສົມມຸດຕົວເລກອອກມາບໍ່ດີເນາະ ຕົວເລກອອກມາແດງແບບນີ້ ກໍແປວ່າໂດລາຈະອ່ອນ ແລ້ວກະຄຳຈະຂຶ້ນເນາະ ປະມານນີ້. ອັນນີ້ເປັນຂ່າວທີ່ວ່າເຮົາຈະຕ້ອງຫຼິ້ນກັນໃນມື້ວັນພຸດກັບວັນສຸກ ວັນພະຫັດກັບວັນສຸກເນາະ sorry. ນອກຈາກຂ່າວຢູ່ Forex Factory ແລ້ວ ເຮົາກໍຊິມາເບິ່ງຢູ່ Myfxbook ນີ້ ຕົວນີ້ແມ່ນ settlement ເນາະ ຫຼືວ່າເປັນອັດຕາທີ່ວ່າຄົນຖືອໍເດີນຳປັດຈຸບັນນີ້ ພາກັນຖືອໍເດີຢູ່ວ່າເຂົາເຈົ້າຖືອໍເດີຝັ່ງໃດຫຼາຍກວ່າໝູ່ເນາະ. ເຮົາກໍມາເບິ່ງຕົວນີ້ຂອງດີຂອງເຮົາເລີຍ XAU USD ຫຼືວ່າ ທອງຄຳເຮົາເນາະ ວ່າປັດຈຸບັນນີ້ມີເປີເຊັນເທຣດການຊັອດການລອງຫຼາຍສ່ຳໃດເນາະ. ປັດຈຸບັນເຫັນວ່າໂພຊິຊັນຂາເຊລນີ້ມີຢູ່41% ແລະກະໂພຊິຊັນຂາບາຍຢູ່ທີ່59% ຕີເປັນເປີເຊັນກໍຄື6 ຕໍ່ 4ເນາະ ກໍຄືບາຍຫຼາຍກວ່າໃນປັດຈຸບັນເດີ. ນີ້ທຽບເປັນ ເພິ່ນກໍບອກເລີຍວ່າທຽບເປັນຈຳນວນລັອດເທົ່າໃດ, ຈຳນວນລັອດນີ້ຂາເຊລ1,600 ລັອດ, ຂາບາຍຢູ່ທີ່2,285 ລັອດ. ຖືວ່າຂາບາຍຍັງແຂງແຮງຢູ່ໃນປັດຈຸບັນເນາະ, ແລ້ວເຮົາກໍຈະມາເບິ່ງວ່າໃນຝັ່ງຂອງເທັກນິຄໍ Elliott Wave ຂອງເຮົາມັນຈະສອດຄ່ອງກັນບໍ່. ອັນນີ້ແມ່ນໃຫ້ເບິ່ງຕົວເລກຂອງ sentiment ເນາະ ວ່າປັດຈຸບັນເປັນຈັ່ງໃດ ແລ້ວກະຂ່າວກໍໃຫ້ເບິ່ງໄປແລ້ວ. ແລ້ວຕອນນີ້ເຮົາມາເບິ່ງເລື່ອງຂອງ Bitcoin ກັນດີກວ່າ ເອີຍ ບໍ່ແມ່ນ Bitcoin sorry Gold ເນາະ ໂຕດີຂອງເຮົາ ທອງຄຳ ແຜນປັດຈຸບັນ ອ້າຍເມົາຫຼິ້ນແຜນໃດຢູ່? ເອົາເບິ່ງໂຕທີ່ມັນບໍ່ມີຫຍັງຊະເນາະ. ປັດຈຸບັນເນາະ ອ້າຍເມົາແນມຢູ່ສອງເຄສເນາະ. ເຄສທຳອິດໃຫ້ເບິ່ງເປັນ ເຮົາເບິ່ງໂຕນີ້ ເຄສທຳອິດທີ່ວ່າອ້າຍເມົາໄບແອັດເປັນ ຄືນນີ້ເປັນຄືນສາມ ການຂຶ້ນມາເບິດຊຸດນີ້ ອັນນີ້ລົງມາເປັນສີ່ໃຫຍ່ ໂຕນີ້ເຮົາກຳລັງຢູ່ໃນຫ້າໃຫຍ່ຊີ້ນະ ແລ້ວກະໜຶ່ງ ສອງ ສາມ ສີ່ ຫ້າ ໂຕນີ້ກຳລັງເປັນຄືນສາມ ກຳລັງລົງສີ່ ຂຶ້ນຫ້າ ຊຶ່ງມັນຈະໜ້າຕາເປັນປະມານນີ້. ດຽວຈະແຕ້ມໃຫ້ເບິ່ງ ຂຶ້ນສີ່ ແລ້ວກະຂຶ້ນຫ້າ ອັນນີ້ແມ່ນແບບທຳອິດທີ່ອ້າຍເມົາແນມ ຊຶ່ງມີຄືນຫ້າ ມັນກໍຈະປະກອບມີຫ້າຄືນ ແບບນີ້ ແບບນີ້ ຄືນສີ່ ແລ້ວກໍຄືນຫ້າ. ໂພຊິຊັນທີ່ອ້າຍເມົາຖືກໍຊິຖືຝັ່ງບາຍເນາະ ບາຍມາຈາກແຖວ40-50ນີ້ແຫຼະ. ເຮົາຖືອໍເດີມາຫັ້ນນະ ຈະຄາດຫວັງ TP ຢູ່ທີ່ 200ນີ້ ແລ້ວເຮົາກໍວາງ SL ຢູ່ນີ້. ອັນນີ້ແມ່ນອໍເດີທີ່ອ້າຍເມົາຖືຢູ່ຕອນນີ້. ອັນນີ້ແມ່ນໜ້າທີ່ຫຼິ້ນເນາະ ປັດຈຸບັນກະຍັງບໍ່ຮອດໜ້າທຶນເຮົາຢູ່ເນາະ ໜ້າທຶນເຮົາຢູ່ບໍລິເວນນີ້ 40-50 ກໍຍັງຖືວ່າຣັນໄປໄດ້ຢູ່. ອັນນີ້ແມ່ນເຄສທີໜຶ່ງເນາະ ແຕ່ຄັນເປັນອີກເຄສໜຶ່ງເດ ອັນນີ້ອີກເຄສໜຶ່ງເປັນເຄສໜ້າລົງເນາະ. ໜ້າລົງນີ້ແມ່ນແປວ່າອັນນີ້ນີ້ຈົບແລ້ວ ຊຸດມາທັງເບິດນີ້ຈົບລະ. ອາດຈະນັບຈັ່ງໃດກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍຈົບລົງ A B C ເພື່ອບໍ່ເຫັນພາບ ແບບນີ້ໄງ ແບບນີ້ໄງ. ໂຕນີ້ມັນຈະເປັນຮູບແບບຂອງ correction flat ເນາະ correction flat ເນື່ອງຈາກ ເປັນຫຍັງຈຶ່ງເປັນ correction flat ເນື່ອງຈາກວ່າລາຄາຫັ້ນນະ ມາຂາ B ນີ້ retest ຂຶ້ນມາເກີນ61.8ເນາະ ກໍເລີຍເອີ້ນວ່າເປັນ flat. ແລ້ວບາດນີ້ເປົ້າ flat ມັນຊິໄປໄກໄດ້ສ່ຳໃດ? ໂດຍປົກກະຕິແລ້ວກໍຊິຢູ່ແຖວໆນີ້ 138.2 ຫາ 131.8 ຂອງ C ກໍລະນີເປັນ flat ຂາຍາວ ຄັນເປັນ flat ຂາສັ້ນກໍຊິຢູ່ປະມານນີ້ 100 ຫາ 123 ແຕ່ຄັນເປັນ flat ຂາສັ້ນ ມັນກໍຊິຢູ່ທີ່ປະມານນີ້ 78 58.6 ເອົາງ່າຍກໍຄືລົງມາໄດ້ເບິດເນາະ ແຕ່ວ່າທີ່ຫຼັກໆທີ່ມັນຕ້ອງມີກໍຄື ຄວນມີຢູ່ຫ້າຂາ ໜຶ່ງ ສອງ ສາມ ສີ່ ຫ້າ ມັນຄວນຈະເປັນທ່ານີ້ ຫຼືອາດຈະບໍ່ເປັນທ່ານີ້ກໍໄດ້ ອາດຈະເປັນ diagonal ອີ່ຫຍັງກັນມາກໍໄດ້ ແຕ່ຄວນມີຫ້າຂາ. ຄັນເປັນໃນຮູບແບບນີ້ນີ້ ສາມາດເບິ່ງໄດ້ບໍ່? ກະບອກໄດ້ເລີຍວ່າສາມາດເປັນໄປໄດ້ເນາະ ເພາະວ່າຄື້ນພາຍໃນຄົບ A B C ລະຫັດຂອງ flat ແມ່ນ335 ອັນນີ້ກະເປັນ A B C ນີ້ A B C A B C ແລ້ວກະລົງສາມ ສີ່ ຫ້າ ເປັນໄປໄດ້ເນາະ ແບບນີ້ເປັນໄປໄດ້ ກັບແບບແລກກະຄືຂຶ້ນຫ້າ ໜຶ່ງ ສອງ ສາມ ສີ່ ຫ້າ ກະນີ້ກຳລັງເປັນສີ່ ກຽມຂຶ້ນຫ້າອີກເທື່ອໜຶ່ງ ເປັນໄປໄດ້ເບິດ ແຕ່ວ່າສ່ວນໂຕ bias ທາງໜ້າ buy ເນາະ ເພາະວ່າບວກກັບ sentiment ແລະກະຂ່າວທີ່ວ່າມາປະສົມໃສ່ ກະຫຼິ້ນໜ້າ buy ໜ້າຈະໄດ້ປຽບກວ່າ ເພາະວ່າອີກຢ່າງມັນກະໃນ time frame H4 ກະຢືນເໜືອ EMA 200ຢູ່ນະ ກະຫຼິ້ນໜ້າ buy ກະໜ້າຈະໄດ້ປຽບກວ່າ. ອັນນີ້ເປັນແຜນຂອງ ທອງຄຳເນາະ. ແລ້ວເຮົາເບິ່ງບິດຄອຍເນາະ ບິດຄອຍນີ້ ອ້າຍເມົານີ້ແນມເປັນແນວນີ້ເດີເຈົ້າ. ແນມເປັນວ່າການລົງຊຸດນີ້ນະ ມັນໃກ້ປາຍທາງສຸດໆລະ ນີ້ ເພາະວ່າເຮົາເບິ່ງກັນ ເບິ່ງແບບນີ້ ການຂຶ້ນໃນເຊີເຄິລນີ້ຫັ້ນນະ ມັນຈະເປັນການຈົບ ໜຶ່ງ ສອງ ສາມ ສີ່ ແລ້ວກະໂຕນີ້ເປັນຫ້າ ແລ້ວ A B C A B C A B C ເປັນຫຍັງ ຂາ strong B ຫວາ ປະມານນີ້. ແລ້ວໂຕນີ້ກໍຈະເປັນ A B C ລົງມາ ມີເປີເຊັນຈົບໄດ້ຢູ່ທີ່ໂຊນປັດຈຸບັນເດີ ໂຊນປັດຈຸບັນນີ້ມີເປີເຊັນຈົບໄດ້. ຄັນວ່າເຮົາຢາກຍ່ອຍພາບເຂົ້າມາອີກ ໂຕນີ້ເຮົາກໍຊິເຫັນເປັນຫຍັງ A B C ຄັນໃຫ້ແທກ ຍຶບ ມັນກະຊິຢູ່ໄດ້ບໍລິເວນນີ້ ຄັນລົງອີກເດ້ ຄັນບໍ່ລົງອີກກະຊິຢູ່ຕິດຢູ່ແນວຕ້ານບໍລິເວນນີ້ 90,000. ສ່ວນໂຕເຊຍບາຍເດີ ສຳລັບບິດຄອຍເນາະ ສຳລັບບິດຄອຍເຊຍຝັ່ງບາຍ ອາດຈະເປັນບາຍຢູ່ໂຊນນີ້ ແລ້ວກະເຮົາໄປ TP ຢູ່ສັກປະມານ 100,000 ກໍໄດ້ 100,000 ຫາ 110,000 SL ຢູ່ທີ່ 90,000 ປະມານນີ້ RR 1 ຕໍ່ 3 ຫາ 1 ຕໍ່ 4 ເນາະ ເປັນ RR ທີ່ວ່າຄ່ອນຂ້າງຄຸ້ມ. ອັນນີ້ແມ່ນແຜນທີ່ຫຼິ້ນ ໃຫ້ເຂົ້າບາຍຢູ່ບໍລິເວນໂຊນປັດຈຸບັນນີ້ກໍໄດ້. ເປັນຫຍັງຈຶ່ງເຂົ້າບາຍຢູ່ບໍລິເວນໂຊນປັດຈຸບັນ? ນອກຈາກເຮົາເບິ່ງເປັນໄຊເຄິລໃຫຍ່ຈັ່ງຊີ້ແລ້ວ ເຮົາຍັງສາມາດເບິ່ງແບບນີ້ໄດ້ອີກພວກເຈົ້າ. ເບິ່ງເປັນ QM QM ຈຶບໆ ຕອນນີ້ລາຄາກະລົງມາຢູ່ Golden Zone ພໍດີ ແຕ່ຄັນຈະຫຼິ້ນທ່ານີ້ກໍບອກວ່າຈະໄດ້ SL ໄກແດ່ໜ້ອຍໜຶ່ງ ຫຼືວ່າອາດຈະຖ້າໄດ້ກັບໂຕກໍໄດ້ Anyway ເນາະ ໃຫ້ເປັນ SL ຢູ່ພີ້ແຫຼະ 70,000 ພຸ້ນ. ແຕ່ຄັນຫຼິ້ນທ່ານີ້ນີ້ ຄາດຫວັງ TP ຢູ່ພີ້ໄດ໋ 125,000. ຄັນຢາກຫຼິ້ນສັ້ນກະຫຼິ້ນເອົາໃກ້ໆນີ້ກ່ອນ ແຕ່ຄັນຢາກຫຼິ້ນຖືຍາວກະເປັນຈຸດດີທີ່ວ່າເຂົ້າຊື້ເນາະ. ນັ້ນລະພວກເຈົ້າ ອັນນີ້ກໍປະມານນີ້ເນາະ ສຳລັບ Technical ແລ້ວກະເລື່ອງຂອງ Fundamental. ອໍ ແລ້ວເຮົາມີແຈ້ງການອັນໜຶ່ງເນາະ ກ່ຽວກັບວ່າຕອນນີ້ນີ້ ອ້າຍເມົາມີເພຈອີກເພຈໜຶ່ງເນາະ ຖືວ່າເປັນເພຈທີ່ເອົາໄວ້ແລ່ນທຶນເນາະ. ໂດຍອັນນີ້ຈະເປັນໜ້າຕາຂອງເພຈເຮົາເນາະ ຊື່ເພຈ SLCC Scholarship Consult ເນາະ ເປັນທີ່ປຶກສາທຶນຮຽນຈີນ. ສຳລັບຜູ້ໃດທີ່ວ່າຢາກຮຽນຕໍ່ຈີນ ຫຼືວ່າຮຽນຕໍ່ຕ່າງປະເທດຊີ້ນະ ກໍສາມາດຕິດຕໍ່ຫາອ້າຍເມົາໄດ້ ອ້າຍເມົາຈະດູແລຢ່າງດີເລີຍ. ຈະເປັນຜູ້ແລ່ນທຶນໃຫ້ ກຽມເອກະສານ ແລ້ວກະດູແລນ້ອງໆ ໃຫ້ຄຳປຶກສາຕ່າງໆເນາະ ສຳລັບຜູ້ໃດທີ່ວ່າສົນໃຈ. ອັນນີ້ເປັນໜ້າເພຈຂອງອ້າຍເມົານີ້ ມາປຶບມັນກໍຊິມີໜ້າຕາອ້າຍເມົາຫຼໍ່ໆຢູ່ນີ້ເນາະ. ນັ້ນລະເຈົ້າ. ອໍ ແລ້ວກະຍັງມີອັນນັ້ນນຳເດີ ແລ້ວກໍຄອດອີເລເວັບຂອງເຮົາກະເປີດຢູ່ຄືເກົ່າເດີ. ສຳລັບຜູ້ໃດທີ່ສົນໃຈກໍສາມາດຕິດຕໍ່ຫາອ້າຍເມົາໄດ້ໜ້າເພຈເລີຍ ຫຼືວ່າເບີຕິດຕໍ່ກໍໄດ້ ອ້າຍເມົາແປະໄວ້ໃຫ້ໜ້າເພຈລະ. ນັ້ນລະເຈົ້າ ສຳລັບມື້ນີ້ກະໄປແລ້ວ See you bye bye.